ຮະ? ອັນໃດເກາະ? ມັນຕິເອີຍ. ເອົາ ມັນຈະໄດ້ ເຕັມ ເສຍຫຍ້າເສຍສວນເນາະ. ຢ້ຳກໍໄດ້ ເພິ່ນອັນກະຍະມວຍ ຍຳມາ. ສະບາຍດີທຸກຄົນ ຕອນນີ້ເນາະ ມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ກັບບ່າວຄົມເດີທຸກຄົນ ກຳລັງຊິໄປເບິ່ງນາງເອກຂອງບ່າວຄົມເນາະ. ແລ້ວກໍຕອນນີ້ເນາະ ບ່າວຄົມກໍໄດ້ຊື້ໄກ່ເດີທຸກຄົນ ໂຕໜຶ່ງເດີ. ເຮົາຊື້ໄກ່ໂຕໜຶ່ງ ແລ້ວເຮົາກໍຈະໄປກິນຢູ່ເຮືອນຂອງນາງເອກຂອງບ່າວຄົມມື້ນີ້ເນາະ. ແຕ່ວ່າບ່າວໂມຍກໍບໍ່ເຄີຍໄປຖ່າຍນ້ອງເພິ່ນເດີ. ກຳລັງຊິໄປກັບບ່າວຄົມຕອນນີ້ເດີທຸກຄົນ. ແຕ່ເຮົາກໍຝາກໃຫ້ທຸກຄົນເຂົ້າໄປເບິ່ງເຂົ້າໄປຊົມເນາະ ວ່າເຮົາຈະມີອີ່ຫຍັງແດ່ ນ້ອງເພິ່ນງາມສ່ຳໃດເນາະ ເຮົາກໍບໍ່ຮູ້ເນາະ. ເຮົາກໍຈະໄປເບິ່ງນຳກັນທຸກຄົນ. ໂອເຄ ເຮົາໄປເລີຍທຸກຄົນເນາະ. ເຮົາກໍຈະເຂົ້າໄປໃນໝູ່ບ້ານປຸງແຕງທຸກຄົນ. ເຮົາຈະເຂົ້າໄປແລ້ວເດີທຸກຄົນ. ອັນນີ້ກໍຈະເປັນບ້ານທີ່ເຂົາເຈົ້າຍ້າຍໃໝ່ເດີທຸກຄົນ. ບ້ານຕະກີ້ກໍຄືບ້ານ ເຂົາເອີ້ນວ່າບ້ານຮ້າງເນາະ. ທຸກຄົນເຄີຍເບິ່ງຄລິບຂອງບ່າວຄົມ ຫຼື ບ່າວ SM ເນາະ FM ເນາະ. ນີ້ເນາະ ເຮົາກໍຈະເຂົ້າໄປແລ້ວເນາະ. ບໍ່ຮູ້ວ່າເຮືອນລາວຢູ່ໃສຢູ່ໃສເນາະທຸກຄົນ. ໂອເຄ ເຮົາຈະເຂົ້າໄປເລີຍ. ຈັກຢູ່ໃສແລ້ວເຮືອນລາວ. ບ່າວໂມຍກໍບໍ່ເຄີຍເຂົ້າໄປເດີທຸກຄົນ. ເອີ ເຂົ້າໄປເລີຍ. ສຸດທ້າຍພຸ້ນບໍ່? ໂອ້ ນີ້ເນາະ ປະມານນີ້ເດີທຸກຄົນ. ບັນຍາກາດຕອນນີ້ກໍແດດຮ້ອນອີ່ຫຼີທຸກຄົນ. ບ່າວໂມຍ ຫຼັງຈາກທີ່ບ່າວໂມຍມາແຕ່ສະໝວຍ ກໍລົງມາຕາໂອດອີກເດີທຸກຄົນ. ອາທິດນີ້ຄືບໍ່ໄດ້ພັກບໍ່ໄດ້ເຊົາ ຫຼັງຈາກທີ່ເຮົາມາຈາກກະລຶມເນາະທຸກຄົນ. ໂອ້ ທາງນີ້ເນາະ ເຮືອນລາວເນາະ. ເຂົ້າໄປເລີຍທຸກຄົນ ໄປ ໄປ ໄປ. ເຮົາກໍບໍ່ເຄີຍເຂົ້າຈັກເທື່ອໃນເຮືອນຂອງນ້ອງເພິ່ນເດີ. ຄັກແນ່ເດ້ ເພິ່ນເຮັດ ກໍຈະມີປະຕູເນາະ ອ້ອມແມ່ນ ຢ້ານສັດມັນຊິເຂົ້າໄປທຸກຄົນ. ຢູ່ບໍ່? ສະບາຍດີສາວນ້ອຍ. ອໍ ມາສອງຄົນເດີ ທຸກນີ້ເດີ. ສະບາຍດີ ສະບາຍດີ ສະບາຍດີ. ອໍ ລອງເຕີຍ. ລອງເຕີຍ ລອງເຕີຍ ໃຊ່. ພໍດີອ້າຍເພິ່ນກຳລັງໄດ້ເບຍເດີທຸກຄົນ ເບຍໄມ້ດູ່ ນັ້ນແຫຼະ ໄມ້ດູ່ໄມ້ຂະຍຸງເນາະ. ໂອເຄເນາະ ເຮົາກໍຈະເຂົ້າໄປຫານ້ອງເພິ່ນເດີ. ນີ້ກໍຈະແມ່ນເຮືອນ ເຂົາກຳລັງຍົກຍ້າຍໃໝ່ເດີທຸກຄົນ. ຂອບໃຈໄວ້ໆ ມາເລີຍ ຂອບໃຈ ກຸກກຸກ ຂອບໃຈໄວ້ ຂອບໃຈ ຂອບໃຈກຸກກຸກ. ໂອເຄເນາະ ເຮົາກໍຈະຮອດແລ້ວ ເພາະວ່າເຮົາສອນເດັກ ເພື່ອວ່າເທື່ອໜ້າເທື່ອໃນແຂກເພິ່ນມາ ແລ້ວເພິ່ນກໍຊິຮູ້ຄວນ. ໂອ້ ສະບາຍດີພໍ່. ໂອ້ຍ ດົນແລ້ວບໍ່ມາຢ້ຽມຢາມຕາມຂ່າວ. ສະບາຍດີ ສະບາຍດີ. ບໍ່ແກ ບໍ່ແກ ດຸງໄມ້ແກ. ໂອ້ ກາວຽໄມ້. ເຫັນດອກໄກ່ໄມ້ນັ້ນເດີ. ໄກ່ອັນ ໄກ່ກູດ ຢອດ ວ່າໄກ່ກັນເນາະ. ລູກຂອງເອື້ອຍ ນ້ອງເພິ່ນຢູ່ນີ້ ເອົາອອກມານີ້ ເອົາອອກມາທາງນີ້. ພໍດີມື້ນີ້ອ້າຍວ່າຊິເຮັດກິນ ໂອ້ ເຮືອນ ໄກ່ກໍນ້ອຍແດ່ ແຕ່ວ່າໃຈບໍ່ນ້ອຍ. ເອີຍ ຍັງງາມຄືເກົ່າເນາະ. ເປັນໄດ້ບໍ່ ສະບາຍ? ດອກຕະໝົດໄໝ? ໄປໄກ່ ອັນນີ້ກໍຄື ຄັນຂ້ອຍເອີ້ນນີ້ກໍຈະແມ່ນຫຼານເດີທຸກຄົນ ແຕ່ວ່າລາວເປັນເອື້ອຍ ແຕ່ວ່າຄັນແບບເຮົາອີ່ຫຍັງ ໄຮໄລແຕ່ເຊື້ອສາຍ ແລ້ວຈອມກາງລາວນະ ໄຮໄລແຕ່ເຊື້ອສາຍ. ໂອ້ ພໍດີ ຂ້ອຍ ເພາະວ່າຂ້ອຍເອີ້ນແມ່ລາວກໍຄືຂ້ອຍເອີ້ນຫຼານນະທຸກຄົນ ຂ້ອຍເອີ້ນ ແຕ່ວ່າຂ້ອຍອາດຈະອາຍຸນ້ອຍເນາະ ແຕ່ວ່າຂ້ອຍຕ້ອງເອີ້ນເຂົາຫຼານ ເພາະວ່າເຮົາໄລ່ຈາກພໍ່ແມ່ຫັ້ນນະ ເປັນຕະກຸນຫັ້ນນະ ນັ້ນນະ ຂ້ອຍກໍບໍ່ຮູ້ ບໍ່ຮູ້ກັນ. ນ້ອງນ້ອຍເພິ່ນແດ່ ຢາກເບິ່ງແລ້ວຕອນນີ້ເປັນແນວໃດ. ນີ້ແຫຼະ ສາວນ້ອຍກໍສາວນ້ອຍຄືເກົ່າ ຍັງງາມຄືເກົ່າຢູ່. ເອົາ ຂໍອະນຸຍາດທຸກຄົນປົດໝວກກ່ອນ. ໂອ້ຍ ປົດເຄື່ອງປົດຂອງ ຂໍເລີຍທຸກຄົນ. ນີ້ເດີ ນາງເອກຂອງບ່າວຄົມນະທຸກຄົນ. ບ່າວໂມຍກໍບໍ່ໄດ້ເຄີຍໄດ້ມາເລີຍ. ໂອ້ຍ ຫາກະໄດ້ມາຊຸດນີ້ເນາະ ກໍໄດ້ເຫັນນາງເອກຂອງ ໃຫ້ FC ໄດ້ເຫັນທຸກມື້ຫັ້ນລະເນາະ. ນັ້ນແຫຼະ ພະຍາຍາມ ເພາະວ່າ FC ກໍຄອມເມັນບອກໃຫ້ມາຢາມແດ່. ພໍດີອ້າຍກໍບໍ່ຄ່ອຍໄດ້ມີເວລາໄດ້ຢູ່ເຮືອນແດ່ ບໍ່ໄດ້ມີເວລາຢູ່ກັບຄອບຄົວແດ່ ໄປຕະຫຼອດ ໄປທາງນີ້ທາງນັ້ນ. ພໍດີອ້າຍກໍໄດ້ມີເວລາ ກໍເລີຍຕັດສິນໃຈມາຮອດຈອດເຖິງມາຢາມນ້ອງ. ໂອ້ FC ຄອມເມັນແຕ່ປີກາຍພຸ້ນ ມາຢາມສາວນ້ອຍແດ່ ເພິ່ນເອົາຜົວແລ້ວບໍ່? ບາງຄົນກໍຢາກຮູ້ ນີ້ໝໍມາໄອ້ແກ ແລ້ວກໍບາງຄົນກໍຕັ້ງສົນໃຈ ຄືນ້ອງເພິ່ນບໍ່ໄດ້ສະບາຍທຸກຄົນ. ບໍ່ສະບາຍໜ້ອຍໜຶ່ງ. ໂອ້ ເປັນໄຂ້ບໍ່? ເຈັບຫົວຫຼືວ່າເຈັບຫຍັງ? ຈັກມື້ແລ້ວເປັນໄຂ້? ເຈັບຄໍແດ່. ເຈັບ ເພິ່ນກໍພະຍາຍາມເພື່ອຈະລົມ ບໍ່ສະບາຍທຸກຄົນ. ເພິ່ນກໍເຈັບຫົວເຈັບຄໍ. ເຈັບຈັກມື້ແລ້ວລະ? ສາມມື້ແລ້ວ. ຕາກແດດຫຼາຍບໍ່? ບໍ່ແມ່ນ ຢ້ານວ່າເຈົ້າຕາກແດດ. ເສຍຫຍ້າ ນ້ອງເພິ່ນເສຍຫຍ້າ. ໂອ້ ເສຍຫຍ້າ. ໂອ້ ເພິ່ນໄປເສຍຫຍ້າຫັ້ນແຫຼະ ເຮົາຕາກແດດຫຼາຍກະ ແຕ່ວ່າອາກາດຢູ່ຕາໂອ້ຍກັບສະໝວຍນີ້ ອາກາດມັນຮ້ອນເດ້ຕາໂອ້ຍ. ຮ້ອນແດ່ ແລ້ວກະຝົນຕົກແດ່ ແບບອາກາດໜາວໆຮ້ອນໆ ຈະເຮັດໃຫ້ເຮົາບໍ່ສະບາຍ. ແມ່ນ ຈັ່ງໃດກະມີແຕ່ວ່າຮັກສາສຸຂະພາບເຮົາຫັ້ນແຫຼະເນາະ. ແມ່ນ ຮັກສາ ພະຍາຍາມຮັກສາວ່າ ພະຍາຍາມກິນນ້ຳອຸ່ນແດ່. ບໍ່ໄດ້ກິນຢາບໍ່? ໄປກວດແລ້ວເນາະ? ບໍ່ໄດ້ກິນ ຊື້ ໄດ້ຊື້ຢາເອົາ ບໍ່ໄດ້ໄປກວດເທື່ອ. ໄປກວດ. ໂອ້ ກິນຢາແຖວຮ້ານນັ້ນແຫຼະ ຊື້ເອົາ ຢາດີຫວັດ ຢາດີເປັນໄຂ້. ເຮົາກໍບໍ່ຮູ້ວ່າເພິ່ນເປັນແນວໃດທຸກຄົນນະ ເຮົາບໍ່ໄດ້ຮູ້ວ່າສຸຂະພາບເພິ່ນຢູ່ດີມີແຮງບໍ່. ແມ່ນໆ ຄືຜົມເວົ້າຫັ້ນລະ ເພິ່ນກໍບໍ່ສະບາຍແຫຼະ. ໄປບໍ່ ໄປບໍ່? ເຂົາບໍ່ເຄີຍປາດບໍ່? ໃຊ້ມີດເຈົ້າມີບໍ່? ເພິ່ນຢ້ານແດ່. ເອົາມີດເຈົ້າແລ້ວມັນງ່າຍ. ໂອ້ ມີດຕົວນັ້ນກໍງ່າຍຢູ່ ໄດ້ຢູ່ ບໍ່ເປັນຫຍັງ. ເພິ່ນຊິຢ້ານ ຊິປາດກ່ອນ ປາດທຸກຢ່າງ ນ້ອງເພິ່ນຈັດການເອງ. ຈະແກ້ມບໍ່ ຫຼືຈັດການ? ຈັດການ. ໂອເຄເນາະ ເບົາໂມຍກໍຈະປາດຄໍໄກ່ກ່ອນເດີ ແຕ່ວ່າຈະບໍ່ໃຫ້ FC ເບິ່ງເດີ. ຊິປາດອັນນັ້ນເດີ ເພິ່ນເປັນໄຂ້ເດີທຸກຄົນ. ລະໂຕເລຍເລີຍຢູ່ເບະ ໂລກລັກເລີ. ເປັນໄຂ້ລະ. ເລີປະງິລະມາໄອເລີ. ເຈົ້າຊິເຮັດແນວໃດລະນີ້? ປອກ ປອກ. ເພິ່ນຕັດອ້ອຍໃຫ້ທີມງານເຮົາອີກ. ອ້ອຍປູກເອງບໍ່ນະ? ຫວານຈຽບ ຄືຫວານເຈົ້າຂອງເລີຍ ຫວານອ່ອນ. ລະວັງຖືກມືເດີ. ໂອ້ຍ ຕາຍຕົນນ້ອງເພິ່ນເດ້ທຸກຄົນເນາະ ເພາະວ່າແຕກຕ່າງກັບມື້ກ່ອນ. ເຮົາກໍຈະ ເພິ່ນກະ ເບິ່ງນ້ອງເພິ່ນເຮັດແນວໃດ ເຮົາກໍເບິ່ງນຳກັນນະທຸກຄົນ. ມາເດີທຸກຄົນ ກິນອ້ອຍເດີ. ພາສາປາໂກະນີ້ກິນອ້ອຍແນວໃດລະ? ໂອ້ ມາເດີ FC ເດີ ບາອາຕາວເດີ ບາອາຕາວ ນ້ອງນ້ອຍເພິ່ນ. ແມ່ນແຫຼະ ມາບາອາຕາວນຳກັນ. ມື້ອື່ນຊິໄປໃສລະມື້ອື່ນນັ້ນ? ບໍ່ໄດ້ໄປໃສ ພັກຜ່ອນ. ອໍ ບັດນີ້ວຽກອີ່ຫຍັງແດ່ທີ່ຍັງບໍ່ທັນໄດ້ແລ້ວໃນເຮືອນຊານບ້ານເຮົາ? ເສຍຫຍ້າແລ້ວ. ເສຍຫຍ້າແລ້ວ ແລ້ວ ຕົວໃດທີ່ຍັງບໍ່ທັນໄດ້ແລ້ວ? ຮະ? ອັນໃດເກາະ? ບໍ່ມີ. ໂອ້ ຄືວ່າສູ້ໄດ້ແລ້ວ ພັກຍາວເລີຍເນາະ. ສະບາຍແລ້ວ. ປະມານຊິພັກຈັກມື້ລະ? ຄິດວ່າພັກໄປວຽກຈັກມື້? ຍາວເລີຍ. ນີ້ເພິ່ນຕັດອ້ອຍໃຫ້ທີມງານຊຸມເຮົາ ມາເດີທຸກຄົນເດີ. ແມ່ນແຫຼະ ແມ່ນແຫຼະ. ອ້ອຍຫວານ ຫວານ ກິນອ້ອຍເດີທຸກຄົນ ຫວານແລ້ວນີ້ ບໍ່ໄດ້ມີ ສາປາໂກະເອີ້ນອາຕາວ ກະໂດຄືກັນ ອາຕາວ ຄື ກະໂດຄືກັນເນາະ. ປາໂກະກັບກະໂດກໍມີບາງຄຳແຕກຕ່າງໜ້ອຍໜຶ່ງ ມີບາງຄຳທີ່ຄືກັນ ສ່ວນຫຼາຍກໍປະມານ 90 ປາຍເປີເຊັນນີ້ຄືກັນເລີຍ. ແມ່ນ. ເນາະ ເບົາຄົມກະປອກອ້ອຍເດີທຸກຄົນ. ເບົາໂມຍລາວບໍ່ກິນເດ້. ເບົາໂມຍຄະລຳ ຢອກ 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 ບໍ່ໄດ້ຄະລຳເດີທຸກຄົນ ກິນຄືກັນ ອ້າຍກໍກິນຄືກັນ ຕາແຍດອ້າຍເດີ ເປັນເປັນສັງອັນ ເວົ້າຢອກເປັນພາສາເບົາໂມຍເດີ. ສະບາຍດີທຸກຄົນ ຕອນນີ້ເນາະ ເບົາໂມຍກໍຊິກິນອ້ອຍຂອງນ້ອງເພິ່ນເອົາໃຫ້ເດີ ນີ້ເນາະ ແຕ່ບໍ່ຮູ້ວ່າຫວານຫຼືບໍ່ຫວານ ເຮົາລອງຊີມກັນເບິ່ງເບິ່ງ ມາເດີທຸກຄົນ. ຄືພາສາເບົາໂມຍກໍຄືບາອາຕາວເດີທຸກຄົນນີ້ເດີ. ອັນນີ້ກໍເຮືອນຂອງນ້ອງເພິ່ນນ້ອຍໆ ກຳລັງຍ້າຍມາແຕ່ບ້ານເກົ່າຫັ້ນໃໝ່ໆເດີທຸກຄົນ ເຂົາຍ້າຍມາຢູ່ນີ້ກໍປະມານປີປາຍນີ້ແຫຼະ. ໂອເຄ ລອງກິນເລີຍ. ຫວານເລີຍທຸກຄົນ ຫວານທັງ ພາສາໄທຄອມເມັນບອກໄດ້ທຸກຄົນວ່າຫອມອີ່ຫຍັງເດ້ ເຮົາລືມພາສາໄທ. ໂອ້ ຫອມອີ່ຫຍັງກໍພາສາລາວ ຫອມເປບໍ່? ແມ່ນບໍ່? ຫອມຈີນ. ຫອມຈີນ ນັ້ນແຫຼະ. ສາໄທ ຄວາມແປກໍໜ້າຈະຖືກບໍ່ ຄວາມຈີນກໍບໍ່ຮູ້ດອກ ແຕ່ກໍຄິດວ່າໜ້າຈະແມ່ນຄວາມຈີນທຸກຄົນ ຄວາມຈີນ. ນ້ຳຕົວນີ້ລະວັງເດີ ມັນປັກມືເຮົາເຈັບ. ຫອມດີເດ້ທຸກຄົນ ພາສາໄທຜັກອີ່ຫຍັງເອີ້ນວ່າ? ຈັກເດ້. ນ້ຳເນາະ ພໍດີນ້ອງເພິ່ນເກັບຜັກ ເຂົາຊິເຮັດ ບໍ່ຮູ້ວ່າເຂົາຊິເຮັດກິນແນວໃດເນາະ ວ່າຕົ້ມໄກ່ບໍ່ ຫຼືວ່າເຮັດຊົ່ວໄກ່ບໍ່ ຫຼືບໍ່ຮູ້ເຮັດແນວໃດ. ນີ້ມາໄກ່ຕະ ໝື່ນຕົວໄກ່ໄປຕະ ຮະ ເກັບລະເອ ເກັບມາ ມາແລ້ວແຕ່ໄປຕະ ເຈົ້າເຮັດເລີຍ. ນີ້ມາ ມາຈະເອີຍ ຊີມສີມືເຈົ້າ ອາດຈະກິນແບບຈືດກໍໄດ້ ແບບຈາງ ແບບ ພໍດີນ້ອງເພິ່ນ ໄດ້ກໍໄດ້ ວ່າສຸດພວກອ້າຍ ແຕ່ວ່າພວກອ້າຍກໍວ່າ ແລ້ວແຕ່ນ້ອງເຮັດເນາະ ມັກກິນແບບໃດກໍໃຫ້ເຮັດແບບນັ້ນ. ໂອ້ຍ ຍິ້ມຫວານເດ້ ລະລາຍໃຈຄື ແລງເຈົ້າຊິໄປອາບນ້ຳຢູ່ໃສ? ນ້ຳຫ້ວຍຄືເກົ່າ. ໂອ້ ມື້ແລງເພິ່ນກໍໃຊ້ຊີວິດຄືເໝືອນທີ່ເຮົາເຄີຍເຫັນ ແລ້ວເພິ່ນກໍຊິໄປອາບນ້ຳຄືເກົ່າ. ເກັບ ເກັບ ເກັບທຸກຄົນ ນ້ອງເພິ່ນກຳລັງເກັບ ເກັບຊ່ອຍນ້ອງເພິ່ນຕິເອີຍ. ເອົາ ໜ້າຈະໄດ້ແລ້ວ. ຈັກປີແລ້ວເຈົ້າຕອນນີ້? 19. 19 ເນາະ 19 ປີ. ຕອນເຮົາໄປຕອນນັ້ນນ້ອງອາຍຸ 18 ເນາະ. ໂອ້ ປີກາຍ 19 ປີແລ້ວເດີຕອນນີ້ເດີ. 18 ປີ ຕອນນີ້ກໍ 19 ປີແລ້ວ ຄືເກົ່າຄືເດີມ ຍັງບໍ່ມີໃຜເອົາຄືເກົ່າ ແມ່ນບໍ່? ມີຢູ່ ຍັງບໍ່ພ້ອມເທື່ອ ລາວຍັງບໍ່ພ້ອມຈັກ ຄົນເອົາເບິດດອກ ລຽນແຖວກັນຢູ່ຄົນເອົາ. ຄືນ້ອງເພິ່ນເວົ້າແຫຼະ ຍັງບໍ່ມີໃຜເອົາ. ແມ່ນ. ສ່ວນຫຼາຍຄົນເຂດຊົນນະບົດນີ້ 7 8 9 ປີນີ້ເລີ່ມສ້າງຄອບຄົວຍາກ ເຂດຊົນນະບົດເນາະ ເຂດຊົນເຜົ່າ. ເພາະວ່າເຂົາເຄີຍສ້າງຄອບຄົວແລ້ວ ອາຍຸ 15 16 ປີເດ້ຄົນ. ອັນນີ້ຊິນະ ຢ່າງຄົບເລີຍ ຫວາຍກໍມີອີກ. ໂອ້ ຫວາຍກໍງາມເນາະ. ທັງຫວາຍ ທັງໝາກນັດ ທັງຈະເປັນໝາກຂາມ ຖ້າຢາກກິນຕົ້ມສົ້ມອີ່ຫຍັງຄົບເລີຍນະ. ແມ່ນ ໝາກກ້ວຍ ໝາກໝີ່ຫຍັງກໍມີທຸກຄົນ. ນີ້ໝາກໝີ່ກຳລັງປູກເດ້ນີ້ເດີ. ຄືວ່າຄົນລະປູກ ບໍ່ມີອັນໃດທີ່ ນີ້ກໍຈະແມ່ນໝາກກະທິນເລີຍ. ກໍມີອີກ ຄົບເລີຍ. ພໍດີຊິເປັນເພື່ອນເພິ່ນກໍຢູ່ນີ້ແຫຼະ. ແມ່ນແຫຼະ ໝາກກະທິນ ແລ້ວກໍຫວາຍເດ້ທຸກຄົນ. ເຂົາປູກ ປູກສີໄທ ຜັກບົ້ງກໍມີ ໝາກສາລີກໍມີທຸກຄົນ. ເຮືອນຂອງນ້ອງເພິ່ນເດີ ນີ້ ນ້ອງເຢີທຸກຄົນ ນ້ອງເຢີ. ໝາກຖົ່ວກໍປູກ ອ້ອຍກໍປູກ ໝາກມ່ວງກໍປູກ ໝາກໝີ່ກໍປູກ ໝາກອາໂວຄາໂດຫຍັງກໍປູກ ນີ້ ບົວກໍປູກ ບໍ່ຈຳເປັນຕ້ອງໄປຊື້ຕະຫຼາດ. ໝາກເຜັດກໍປູກ ຄືປູກໝົດ. ຫຼັງຈາກທີ່ມາແລ້ວເນາະ ຕັດທຸກຄົນ. ອັນນີ້ກໍເອື້ອຍໄຜ່ເພິ່ນກຳລັງຫຼົກເດີທຸກຄົນ ກຳລັງຫຼົກຂົນໄກ່ຢູ່. ອັນນີ້ ສ່ວນຫຼາຍຕອນນັ້ນເຮົາມາຕອນແລງໆ ເຮົາບໍ່ໄດ້ມາເວັນ ມື້ນີ້ກໍມາເວັນໆແດ່ເນາະ ເປັນຕອນທ່ຽງແດ່. ເຈົ້າຊິຖິ້ມບໍ່? ມາ ອາດຈະໄປຖິ້ມ. ນ້ອງເພິ່ນກໍໄດ້ລ້າງຫົວສີໄຄ ຜັກຫອມຈີນເນາະ ກໍຈະປະມານນີ້ເດີທຸກຄົນ ຜັກເດີ. ຜູ້ນີ້ກໍຈະແມ່ນເອື້ອຍໄຜ່ເດີທຸກຄົນ ກຳລັງເຜົາຕີນໄກ່ເນາະ ກໍຊິຫຼົກຂົນນີ້ນະ. ຂໍອະນຸຍາດໄປກ່ອນນະ ໄປເບິ່ງນີ້ກ່ອນ. ພໍດີນ້ອງເພິ່ນເຮັດອາຫານສຸກແລ້ວ. ແມ່ນລະ ອາຫານທັງສຸກເຈົ້າເລີຍ. ພໍດີສຸກຂ້ອຍເລີຍຢູ່ທາງນີ້ ຄວັນໄຟມັນມາທາງນີ້ທຸກຄົນ. ບໍ່ເປັນຫຍັງ ບໍ່ເປັນຫຍັງ. ອາກາດເຢັນນີ້ຄັກເນາະ ຢູ່ນີ້ເນາະ. ແມ່ນໆ ເພາະວ່າເພິ່ນເຮັດ ມັນອັດເນາະ ເຮືອນນີ້ເນາະ ມັນອັດ. ແຕ່ວ່າຍາມອາກາດຮ້ອນກໍຢາກແສງແລ້ວ. ແມ່ນໆ ສັງກະສີ. ໃສ່ນຳກັນເລີຍ ແລ້ວແຕ່ ນ້ອງເພິ່ນກຳລັງເຮັດເນາະ ກຳລັງລ້າງ ຫົວເສັ້ນໄຄ ແລ້ວກໍ ເຈັບ ແລ້ວເປັນໄຂ້ແດ່ ຄືບໍ່ຊ່ອຍກິນ ເຮັດກິນ ດີເອື້ອຍເພິ່ນແດ່ ເອື້ອຍເພິ່ນກຳລັງເຮັດຢູ່ເຮັດກິນຊ່ອຍນ້ອງ. ນີ້ແຫຼະວິຖີຊີວິດຂອງເຂດຊົນນະບົດ ບ້ານເຮືອນກໍຈະປະມານນີ້ທຸກຄົນ. ຄັ້ງແລກໃນຊີວິດທີມງານເຮົາໄດ້ໄປຖ່າຍວິຖີຊີວິດ ແມ່ນໆໆ ທີ່ວ່ານ້ອງໆເພິ່ນໄດ້ໄປເຮັດຢູ່ເຮັດກິນນຳກັນ ເບິ່ງວິຖີຊີວິດນຳກັນ ບໍ່ມີໃຜຈັກເທື່ອ ຕັ້ງແຕ່ອ້າຍເຮັດຄລິບແບບຊື້ເອົາອາຫານມາເຮັດຢູ່ຄົວກິນຄັ້ງແລກເລີຍ. ອັນນີ້ກໍຈະແມ່ນເອື້ອຍໄພທີ່ກຳລັງລົກຂົນໄກ່ຢູ່. ອັນນີ້ກໍຈະແມ່ນຫົວເສັ້ນໄຄ ຂຸດຂາແລ້ວເດີທຸກຄົນ. ໄປເສຍຫຍ້າເຂົ້າອີ່ຫຍັງຕ່າງໆຮຽບຮ້ອຍ ກໍບໍ່ໄດ້ໄປເທື່ອເນາະ. ແຕ່ກີ້ນ້ອງເພິ່ນກໍມັກໄປຮັບຈ້າງ ໄປຫາເງິນຫາຄຳເທ່. ອາກາດກໍຮ້ອນອີ່ຫຼີເດີທຸກຄົນ ຕອນນີ້ເດີ. ນັ້ນເພິ່ນກໍໄປບ້ານທຸກຄົນ. ບໍ່ຜິດ ບໍ່ຜິດ ຜິດລິກກະຈິງ. ເອົາລະ ນ້ອງເພິ່ນເຂົ້າມາແລ້ວທຸກຄົນ. ສູ້ໆເດີ ເປັນໄຂ້ຄ່ອຍເຊົາໄວໆ. ອາສາຍເອີແກ. ບ່າວໂມຍໄດ້ຖາມນ້ອງເພິ່ນເດີວ່າ ຄີງມີບໍ່? ແຕ່ວ່ານ້ອງເພິ່ນວ່າກໍມີຢູ່. ອັນນີ້ກໍຄືເອົາຂາ ຍົກມີ ຍົກມີອຽລມີຄີງ. ນ້ອງເພິ່ນວ່າແມ່ເພິ່ນໄປເອົາຄີງໃຫ້ທຸກຄົນ. ເຮືອນກໍນ້ອຍໆເນາະ ຢູ່ກັນຫຼາຍຄົນເນາະທຸກຄົນ. ຊິນາບໍ່ໃຫ້ໄປ? ຮະ? ພໍດີບ່າວໂມຍໄດ້ຖາມວ່າຄອບຄົວຂອງນ້ອງມີຈັກຄົນ ລະວ່າລວມທັງໝົດມີຫົກຄົນ ແລ້ວກໍພໍດີເອື້ອຍໄພມາ ກໍເລີຍພໍດີຮອດເຈັດຄົນ ຢູ່ກັນເຮືອນນີ້ເນາະ. ເຮືອນນີ້ກໍບໍ່ໄດ້ກວ້າງທຸກຄົນ ກໍປະມານ ຈະປະມານວ່າສ່ຳໃດວະ ປະມານ 6 ຄູນ 7 ບໍ່ ປະມານນັ້ນບໍ່. ນ້ອງເພິ່ນບໍ່ສະບາຍຕອນນີ້ເນາະ ເບິ່ງຄືກໍຮູ້ແລ້ວວ່າອ່ອນເພຍເນາະ. ແຕ່ວ່າບ່າວໂມຍກໍມາກັບບ່າວຄົມເນາະທຸກຄົນ ກໍຢາກເບິ່ງນ້ອງເພິ່ນແຮງ ຄື FC ທຸກຄົນກໍເມັ້ນໃນຫັ້ນວ່າຢາກເບິ່ງເນາະ ຢາກໃຫ້ໄປຖ່າຍ ກໍເລີຍບ່າວຄົມກັບບ່າວໂມຍໄດ້ຕັ້ງໃຈໄປຖ່າຍທຸກຄົນມື້ນີ້. ໂອເຄ ແລ້ວເດີທຸກຄົນ. ໂອເຄ ດຽວຈະໄປຖ່າຍເບິ່ງນ້ອງເພິ່ນລ້າງເດີ. ອາກາດກໍຮ້ອນເດີ ເມືອງຕາໂອ້ຍເດີທຸກຄົນ. ສະໝຸຍເຮົາກໍຮ້ອນແລ້ວຍາມນີ້. ຄືຢູ່ບ້ານນີ້ບໍ່ມີນ້ຳລິນເນາະທຸກຄົນ ຕ້ອງເອົານ້ຳບາດານໄປຕັກນ້ຳບາດານ. ນີ້ກໍຈະແມ່ນຂາ ແຕ່ວ່າຄີງເຂົາກຳລັງໄປເອົາຢູ່ ແມ່ເພິ່ນໄປເອົາ. ບໍ່ຮູ້ວ່າເຂົາຊິເຮັດເມນູອີ່ຫຍັງເນາະ ເຮົາກໍມີຄາກິນຢູ່. ພໍດີບ່າວໂມຍກໍເປັນຊົນເຜົ່າກະໂດເນາະ ເຮົາກໍຈະເວົ້າໂດ ແຕ່ວ່າແຖວໝູ່ບ້ານຕຸງແຕງເຂົາຈະວ່າໂກະແນເນາະ ອາດຈະຕ່າງກັນໜ້ອຍໜຶ່ງ ແຕ່ກໍເວົ້າກໍເຂົ້າໃຈກັນ. ຂ້າງໝໍ້ນີ້ເນາະ ສະບາຍປອດໄພຢູ່ດອກແບບນີ້. ເຮືອນດິນນີ້ບໍ່ຄືເຮືອນສູງເດ້ ດັງໄຟກໍຍາກ. ກໍນັ່ງໄປບໍ່ຮັບຈ້າງ? ຢໍ ໜຶ່ງຢໍ ໜຶ່ງຢໍ. ນ້ອງເພິ່ນວ່າ ຂ້ອຍຖາມນ້ອງເພິ່ນວ່າ ບໍ່ໄດ້ໄປຫາເຮັດວຽກບໍ່? ຕົວເອງວ່າຄົນອື່ນໄປ ຕົວເອງບໍ່ໄດ້ໄປ. ນ້ອງເພິ່ນເລີຍໃສ່ໝວກເດີ ເພາະວ່າອາກາດມັນຮ້ອນ ບໍ່ສະບາຍແດ່ ບໍ່ຕິດອກ. ກໍໄປກັນຫຍັງແກ ບັດປາຍແກ. ເນາະ ພໍດີບ່າວໂມຍໄດ້ຖາມພວກນ້ອງເຂົາເນາະ ວ່າໃສ່ລະບໍ່ຜັກ ເຂົາວ່າຍັງເນາະ. ຈະລຸ້ນນຳກັນຕອນນີ້. ພົດແລ້ວບໍ່? ໂອ້ ເລີ່ມພົດແລ້ວທຸກຄົນ. ກຳລັງຕົກ ຮ້ອນເນາະ ຮ້ອນໜ້ອຍໜຶ່ງເນາະ ບໍ່ໄດ້ຮ້ອນຫຼາຍທຸກຄົນ. ຮ້ອນອີ່ຫຼີເນາະຕອນນີ້ເນາະ ແຕ່ວ່ານ້ອງເພິ່ນກະສູ້ເດີ. ບໍ່ຮູ້ວ່ານ້ອງລາວຊິຄິດຈັ່ງໃດ ເມື່ອຍກໍຕ້ອງໃຫ້ເຮັດກິນນີ້. ສູ້ເດີ ອີກບໍ່ດົນບໍ່ນານອີກແຫຼະ. ຕອນນີ້ມີແລ້ວບໍ່ແຟນ ຍັງບໍ່ຮູ້ເດີ ບ່າວໂມຍຍັງບໍ່ຮູ້ເດີ. ກຳລັງມາຄັ້ງແລກນີ້ເດີ. ເອື້ອຍໄພ ເອື້ອຍໄພຄືຊິເມື່ອຍແລ້ວນີ້. ສູ້ໆເດີ ສູ້ໆເດີ. ມາເລີຍທຸກຄົນ ມາເລີຍ ມາເລີຍ. ເຮືອນຄົວກໍຈະປະມານຍາວນັ້ນໄດ້ປະມານ 3 ແມັດ ກວ້າງກໍປະມານ 2 ແມັດເດີທຸກຄົນ ບໍ່ໄດ້ກວ້າງຫຼາຍ. ໂອເຄເນາະ ໄປພວກນ້ອງເພິ່ນເຮັດກິນເນາະທຸກຄົນ. ນີ້ນ້ອງເພິ່ນປົງແລ້ວເດີ ຕອນນີ້ກໍກຳລັງຊິເຮັດຈັ່ງໃດ ເຮັດຊົ່ວໄກ່ບໍ່ ຫຼືວ່າຊິເຮັດຈັ່ງໃດ ເຮົາກໍເບິ່ງນຳກັນເດີ. ຈົ່ງມາກິນເນາະ ນັ່ງຕັ້ງດີ. ມັນຕວຍເດີແກ ແປອ້ອຍໄປດອກເດ້ ໄປໃຫ້ ທາງບ້ານພີ່ໄຮນີ້ເຂົາເຈົ້າເອີ້ນວ່າອ້ອຍ ທາງເຮົາກໍເອີ້ນຕວຍເນາະ ສະກົດຄືກັນ ກັນເນາະ. ບ້ານເຮົາກໍເອີ້ນຕວຍຄືກັນ. ຫຼືວ່າຊິຊົ່ວເອົາບໍ່? ແນວໃດກໍໄດ້ເດ້ເນາະ ແຕ່ຊິເປັນຕອນ ແລ້ວກໍແບບຊົ່ວ. ແມ່ນໆ ແລ້ວແຕ່ ເພິ່ນຊິຊົ່ວ. ຕອນນີ້ນ້ອງເພິ່ນກຳລັງຊິຈີກຕໍ່ໄປເດີ ອາດຈະຮ້ອນໜ້ອຍໜຶ່ງເນາະ. ເຕົ້າແກ ແມ່ນວ່າເດີທຸກຄົນ ມັກກິນແບບໃດ ມັກຊົ່ວ ມັກຕົ້ມ ມັກ ເອື້ອຍໄພເນາະ ປີ້ງບໍ່ ມັກລາບບໍ່ ແນວໃດໄກ່ ເອົາເມັນມາໄດ້ເດີ. ມາຊິ ສີກເນື້ອໄກ່ນຳກັນນຳນ້ອງເພິ່ນເດີ. ແມ່ນໆ ແລ້ວກໍໜ້າລາວໂທມາຕີກັນນະ. ນ້ອງເພິ່ນຮ້ອນເນາະ ປາຍເບົາຄົມເປັນຜູ້ຈີກ. ຕອນນີ້ເບົາມວຍຢາກສະຫຼົບແລ້ວ ເມື່ອຍເລີຍ. ກັບໄປສະໝວຍ ກັບໄປຕາໂອ້ຍ ສອງສາມທ່ຽວມື້ນີ້ ເມື່ອຍໆ ທຸກຄົນ. ກິນນຳກັນເດີຈັກໜ້ອຍເດີ ກິນຫຼາຍໆຄົນ. ມື້ໜ້ານີ້ເບົາຄົມອີກຊິຊື້ ຫຼືວ່າຊິຊື້ຫຍັງອີກ ຊື້ຊີ້ນໝູບໍ່ ຊີ້ນງົວບໍ່ ກິນໝົດແລ້ວເນາະ. ນີ້ແຫຼະ ກິນໝົດ ເຕີແວລະແປກ ເອີ ເລີບວຍເລີຍເລີຍ. ບ້ານເອື້ອຍໄພຂອງຄົນນີ້ຫຼາຍເລີຍເດ້ ປາທາງນັ້ນ ທຳມະຊາດຍັງດີ. ປາໄປຫາປູຫາປາຍັງຫຼາຍທຸກຄົນ. ຖ້າຜູ້ໃດຢາກໄປ ຢາກກິນປາກໍຕ້ອງໄປບ້ານເອື້ອຍໄພຂອງລາວເດີ ທາງບ້ານອາຊິງ ຊິງໃຕ້ ຊິງເໜືອ ປານນັ້ນແຫຼະ ຊິງໃຕ້ຫວາ. ໂອເຄ ອັນນີ້ເບົາຄົມກໍຊິຈີກໄກ່ທຸກຄົນ ຈີກເອົາ. ໂອເຄເນາະ ກຳລັງຊິຈີກເອົາທຸກຄົນ ຕອນນີ້ເນາະ ຈີກເລີຍ ຈີກເລີຍ ຈີກເລີຍ. ສາວບ້ານຕຸ່ມແຕງ ເຫັນແລ້ວຢາກແຍງ. ໄກ່ກໍບໍ່ໄດ້ໃຫຍ່ດອກ ປະມານປີໜຶ່ງບໍ່. ມາເດີ ອັນນີ້ເຮົາກຳລັງຊິຊົ່ວໄກ່ ຫຼັງຈາກທີ່ ນັ້ນແຫຼະ ນັ້ນແຫຼະ ນ້ອງເພິ່ນຕົ້ມສຸກເປັນທີ່ຮຽບຮ້ອຍ. ຕົ້ມສຸກແລ້ວກໍຈຶ່ງເຮັດຊົ່ວໄກ່ບັດນີ້ທຸກຄົນ. ເອີຍ ນ້ອງເພິ່ນກໍບໍ່ສະບາຍແດ່ ບໍ່ສະບາຍ ເຈັບໂຕປ່ວຍ ບັດນີ້ເຮົາກໍຕ້ອງໄດ້ສ້າງບັນຍາກາດໃຫ້ມັນ ແມ່ນ ຕື່ນເຕັ້ນວ່າຊັ້ນຊະ. ສ້າງບັນຍາກາດໃຫ້ຄຶກຄັກເລີຍ. ຍັງບໍ່ທັນໄດ້ປາເຊເດ້ ຄືຍັງບໍ່ໄດ້ເຮັດ ບໍ່ທັນໄດ້ປຸງແຕ່ງເດ້. ອັນນີ້ກໍຈະມີຜັກບົ່ວ ຜັກຫອມຈີນ ແລ້ວກໍມີຂ່າ ມີຂີງທຸກຄົນ. ບັດນີ້ຢູ່ໃນ ເຈົ້າຢູ່ໃນ ເຈົ້າໃສ່ໝວກບໍ່ຮ້ອນບໍ່? ປົດໄດ້ຫວາ? ເພິ່ນໃສ່ໝວກມື້ກີ້ນີ້ ເພິ່ນມັກອອກນອກ. ພໍດີຕອນນີ້ລົມມາແລ້ວ ຝົນຊິຕົກແລ້ວ ເຢັນລະ ພໍດີທາງຫຼັງຂອງບ້ານເຂົາເຈົ້າພຸ້ນ ຝົນຕົກແລ້ວ ຝົນຕົກແລ້ວ. ແມ່ນບໍ່? ຝົນຕົກທາງພຸ້ນ. ກິນເດີ ໂອ້ຍ ຫອມອີ່ຫຼີເວີຍ. ເອົາແລ້ວເນາະ ມາເຮັດກິນເດີທຸກຄົນ. ປົກກະຕິໄປຈາເຂົ້າເພນຊິເຢາະ? ຈາ 11 ໂມງຫຼື 12. ອໍ ພໍດີບ່າວບົວໄດ້ຖາມນ້ອງເພິ່ນເນາະວ່າ ພວກເຈົ້າກິນເຂົ້າເພນຈັກໂມງ? ນ້ອງເພິ່ນວ່າ ບາງທີກໍ 11 ໂມງ ບາງທີກໍ 12 ໂມງເດີທຸກຄົນ. ຕອນນີ້ໜ້າຈະປະມານ 1 ໂມງບໍ່ 2 ບໍ່ ບໍ່ໄດ້ເບິ່ງໂມງ ປະມານນັ້ນແຫຼະ. ຕອນນີ້ເອື້ອຍໄພເພິ່ນກຳລັງໜຶ້ງເຂົ້າເດີທຸກຄົນ. ນີ້ກຳລັງຈະຈີກເຂົ້າແລ້ວ ຈີກເຂົ້າ ຈີກໄກ່ແລ້ວທຸກຄົນ ຈີກໄກ່ແລ້ວມາເສຍຕົວ ກຳລັງຊອຍຜັກຢູ່ ຈີກເຂົ້າ ຕ້ອງການຈີກເຂົ້າ ເອົາບໍ່ຫົວແລ້ວ ນ້ອງເພິ່ນກໍຫົວແລ້ວ ເບົາມືເບົາເຜັດນີ້ ເບົາເຜັດ ໃສ່ບັກເຜັດທີ່ນີ້ລະ ໃສ່ເລີຍ ປຸງເລີຍ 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 ເດີທຸກຄົນ ໂອ້ຍ ແຊບຄືນ້ຳລາຍຕອນນີ້ ແຊບ ດີເລີຍ ໄດ້ບໍ່? ເປັນສີມື ເກືອແປ້ງນົວອີກບໍ່? ສີມືນ້ອງເພິ່ນເຮັດເລີຍທຸກຄົນ ມັນຊິເຄັມ ຖ້ອຍເຄັມ ຖ້ອຍອັນກັບປາແດກຊັ້ນ ພໍດີເດີ ເລືອກ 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 ຕະແລັກ ໃສ່ກະນາງເກນຕົວລົນເລີຍ ກາວເຕະຈອດເກ ໂອ້ ແມ່ນແຫຼະ ແມ່ນແຫຼະ ໄດ້ດອກ ອໍ ຕົວນັ້ນເອົາເລີຍ ເລີຍ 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 ອັນເຖິງຂະໜາດນະ ປຸງແຕ່ງຢູ່ເດີທຸກຄົນ ໃສ່ຜັກ ໃສ່ຜັກຂອງ ຜັກທຸກຊະນິດຜັກແຫຼະ ອັນນີ້ເຮັດຊົ່ວໄກ່ກໍປະມານນີ້ແຫຼະເດີທຸກຄົນ ທາງເຂດຊົນເຜົ່າ ຊົນເຜົ່າກາປາໂກະ ຂອງໝູ່ບ້ານຕຸງແຕງເນາະ ຄືສາວເຢີບໍ່ເຈົ້າແມ່ນບໍ່? ສາວນ້ອຍ ສາວນ້ອຍບໍ່? ສາວນ້ອຍບ້ານນາ ສາວນ້ອຍບ້ານນາ ສາວນ້ອຍເນາະ ຂ້ອຍບໍ່ຮູ້ຊື່ເລີຍ ສາວນ້ອຍເດີທຸກຄົນ ສາວນ້ອຍບ້ານນາ ວ່າສາວນ້ອຍກໍໄດ້ເດ້ ສາວນ້ອຍເຮັດກິນກໍເປັນ ເສຍຫຍ້າ ເສຍສວນ ໂອ້ ເສຍສວນ ເສຍຫຍ້າສວນ ເສຍຫຍັງຕ່າງໆ ເປັນເບິດ ເປັນເບິດແລ້ວເນາະ ວາສະໜາຜູ້ໃດເດ້ ອະນາຄົດເທື່ອໜ້າເທື່ອໜ້າ ເຮັດກິນແຊບສ່ຳນີ້ກໍດີ ມາເດີທຸກຄົນເດີ ມາຊີມສີມືສາວນ້ອຍເດີ ນະ ເປັນຊົ່ວໄກ່ຢູ່ ຂອບໃຈ ເພິ່ນກຳລັງເຮັດຢູ່ຄົວກິນ ມາເດີທຸກຄົນ ມາ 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 ແຊບໆເດີທຸກຄົນ ມື້ນີ້ກະ FC ໄດ້ເຫັນສາວນ້ອຍເນາະ ເຮັດກິນ ບາງທີເທື່ອໜ້າກະເປັນ FC ຈະເຫັນສາວນ້ຳ ສາວສວນເດີທຸກຄົນ ຖືກຳມັງ ໂອ້ຍ ເບິ່ງເບົາມືຊິຊີມເດີ ຊີມແຕ່ດົນນະ ພໍດີແລ້ວ ແຊບ ແຊບ ພໍດີ ພໍດີ ແລ້ວທຸກຄົນ ນ້ອງນ້ອຍກຳລັງຊິໄປເສີບອາຫານແລ້ວເນາະ ອັນນີ້ກໍປະມານ ເພິ່ນໃສ່ຖ້ວຍແລ້ວເດີ ສຽງຄືເຕື່ອຍແທ້ອັນນີ້ ນ້ຳສົດເດີທຸກຄົນ ຕອນນີ້ກໍສຽງບໍ່ມ່ວນກໍຈະບໍ່ໄດ້ຮອດ 100 ແລ້ວທຸກຄົນ ຕອນນີ້ວິນໆແດ່ ວິນຫູ ຮອດ 100 ເຈົ້າຊິໄປໃສ ເຈົ້າຊິຫຼັບຕາລາໂລກບໍ່ ຫຍອກ ສຽງເຕື່ອຍແທ້ ໄປນຳຂ້ອຍສຽງເຕື່ອຍນີ້ບໍ່ໄດ້ໃດ໋ ຕ້ອງສຽງບູໆພຸ້ນແຫຼະເນາະ ກິນເຂົ້ານຳກັນເນາະທຸກຄົນ ກັບນ້ອງນ້ອຍເດີທຸກຄົນ ແລ້ວກໍກັບເບົາຄົມ ເຜົ່າກະໂດ ມາເດີ ເຈົ້າໂດຍເດີທຸກຄົນ ສະບາຍດີເດີ ເຈົ້າໂດຍເດີ ນັ້ນແຫຼະ ເຈົ້າໂດຍນຳກັນເດີທຸກຄົນ ຕອນນີ້ເຮົາກໍຈະກິນເຂົ້ານຳກັນ ອາຫານກໍແຊບເດີທຸກຄົນ ສີມືຂອງນ້ອງນ້ອຍເດີ ເຈົ້າໂດຍ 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 ເຈົ້າໂດຍກິນເຂົ້າເດີທຸກຄົນ ນີ້ນ້ອງເພິ່ນເດີ ເພິ່ນກໍໜ້າຮັກອີ່ຫຼີເນາະ ຕາຮັກຕາແພງທຸກຄົນ ອັນນີ້ກໍຄືສີມືຂອງນ້ອງເຮັດຊົ່ວໄກ່ທຸກຄົນ ນ້ຳສົດ ມາ ເຈົ້າໂດຍ ມາ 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 ເຈົ້າໂດຍ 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 ໂອເຄ ເອົາ ທຸກຄົນເອີຍ ພໍ່ແມ່ພີ່ນ້ອງລຸງປ້າ ເອົາເໝິດທຸກຜູ້ທຸກຄົນ ຖ້າຜູ້ໃດທີ່ຫຼາຍຄົນຢາກເບິ່ງວ່າ ໂອ້ ສາວນ້ອຍເປັນແນວໃດແລ້ວ ແມ່ນໆ ພໍດີຕອນນີ້ ໂອ້ຍ ພໍດີຕອນນີ້ເຮົາກະກຳລັງຊິກິນເຂົ້າກິນນ້ຳນຳສາວນ້ອຍເດີ ຈ້າ ຈ້າ ຜູ້ໃດຢາກເບິ່ງອີກ ວິຖີຊີວິດນ້ອງເພິ່ນກໍຄອມເມັນໄດ້ມາເດີທຸກຄົນ ເທື່ອໜ້າເຮົາອາດຈະໄປສວນໄປໄຮ່ໄປນານຳນ້ອງເພິ່ນ ທຳອິດກະຜົມວ່າຊິໄປພຸ້ນແຫຼະ ໄປຊ່ວຍເພິ່ນຢູ່ໄຮ່ຢູ່ສວນ ແລ້ວຖາມນ້ອງເພິ່ນ ນ້ອງເພິ່ນວ່າ ແຊບ ແຊບ ຄົນນີ້ ຢ້ຽມ ເສຍຫຍ້າ ອັນນີ້ກໍເສຍຫຍ້າໄຮ່ເປັນທີ່ຮຽບຮ້ອຍນະ ຫຍ້າເຂົ້າໄຮ່ຮຽບຮ້ອຍ ແລ້ວກໍເລີຍພັກຜ່ອນ ເພິ່ນວ່າມື້ນີ້ພັກຜ່ອນ ໂອ້ ລົມກໍແຮງເນາະ ພໍດີຕອນນີ້ກໍໜ້າຈະປະມານ 1 ໂມງ ແຕ່ວ່າເມື່ອກີ້ນີ້ ບໍ່ມີລົມທຸກຄົນ. ອ້າວ ມາແລ້ວ ມາແລ້ວ ເມນູເພິ່ນຢູ່ເທິງນີ້. ໂອ້ ນີ້ ເອົາ ມາເດີ. ໂອ້ ນ້ອງເພິ່ນໄປເອົາຫຍັງນີ້? ເອົາໝາກເຜັດ ເອົາໝາກເຜັດດິບ ມາແລ້ວ ໝາກເຜັດດິບ ຊິຫຍ້ຳກິນ ເຫັນວ່າເຈົ້າຢາກຫຍ້ຳຢູ່. ໂອ້ thank you. ນ້ອງເພິ່ນເອົາໃຫ້ໝາກເຜັດດິບເດີນີ້. ໂອ້ໂຫ ວ່າຢາກຫຍ້ຳກິນນີ້ ໝາກເຜັດຂີ້ໜູແມ່ນບໍ່ ເຂົາເອີ້ນມັນນີ້. ຫຍ້ຳເລີຍທຸກຄົນ. ໂອ້ ເອົາ ຄັກໆ ກ້ອຍໄກ່ເດີ. ນັ້ນແຫຼະ ໄກ່ລາດຄັກໆ ນີ້. ເອົາ ທຸກຄົນ ມາເດີ ຈາໂດຍເດີ ຈາໂດຍນຳສາວງາມ ຈານເນາະ. ທີມງານເຮົາ. ອຽມແກະເບຍ ເອົາສາຍຫຼືອຽມ ເອົາໃສ່ເຄັ່ງ ອຽມ. ມີແຮງໄດ້ກິນເຄັ່ງ ມີວິຕາມິນບີ. ມາເດີທຸກຄົນເດີ ກິນເຂົ້າກິນນ້ຳເດີ. ມາ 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 ແຊບໆ ແຊບຫຼາຍເດີທຸກຄົນ. ສີມືຂອງນ້ອງນ້ອຍເດີ ນາງນ້ອຍເດີນີ້ເດີ ຊື່ນາງນ້ອຍເດີ. ແຊບໆ ພໍດີເຂົ້າໜຽວຮ້ອນ ໆ. ແມ່ນ ເໝາະກັບອາຫານແລ້ວເນາະ. ນ້ອງເພິ່ນເຮັດຢູ່ຄົວກິນກໍເປັນ ໃຄເດ້ ເຫັນໃຈເພິ່ນ. ແມ່ນແຕ່ເປັນຫຼາຍໆເດີທຸກຄົນ ແຊບອີກເດ້. ແຊບ ແຊບຄືຄົນນີ້ລະ. ແຊບຫຼາຍ ແຊບຫຼາຍ ກິນເດີ. ຄືພໍ່ຂອງນາງນ້ອຍບໍ່ໄດ້ມາ ເພາະວ່າລາວໄປຊື້ກາວ ຊິໄປຈອດລົດ ຄັນບອກວ່າກິນນຳກັນຢູ່ດອກ. ແມ່ນແຫຼະ ບາງທີບາງຄົນກໍວ່າ ແມ່ນ ພໍ່ແມ່ເພິ່ນເດ້ບໍ່ເຫັນ. ແມ່ນ ນີ້ເຮົາກໍຊວນແມ່ ເອົາ ໃສ່ແມ່ລະ ເອີ້ນແມ່ ແມ່ ຈາໂດຍບໍ່ ຈາໂດຍ ຈາໂດຍລະມາບໍ່ ໃຫ້ແຂກຄົນກິນນຳກັນ ເຮົາໃຫ້ແຂກແບບພີ່ນ້ອງເພິ່ນມາກິນນຳເຮົາ. ນັ້ນແຫຼະ ນີ້ກໍເອີ້ນແມ່ຂອງນາງນ້ອຍເດີ ກິນນຳກັນ ແຕ່ເພິ່ນບໍ່ກິນ ແຕ່ເພິ່ນຈົ່ງແລ້ວນະ. ພໍດີພໍ່ເພິ່ນກໍຢືມລົດຈັກເຮົາໄປຊື້ກາວຈອດລົດຈັກເພິ່ນ ພໍດີລົດຈັກເພິ່ນເພນະ. ແມ່ນໆ ມັນກໍເລີຍເຮົາກັບນ້ອງເພິ່ນກິນນຳກັນ. ມາເດີທຸກຄົນ. ແຊບຫຼາຍ. ຢຳກໍໄດ້ ເພິ່ນກະຍະມວຍ ຍຳມາ ອາຊາຍເພິ່ນໃຫ້ດອກ. ຄືເຈົ້າອາຊາຍມັນກໍເຈັດນີ້ ອັນນີ້ບ່າວມວຍວ່າ ບ່າວມວຍປູກຄີງນີ້ນະ ປູກແນວໃດກໍມັນບໍ່ເກີດທຸກຄົນ ແມ່ນແຕ່ຕາຍ ມັນເນົ່າຕະຫຼອດ. ໂອ້ຍ ບ່າວມວຍຢາກໄດ້ປູກຫຼາຍໆ ບ່າວມວຍເປັນຄົນທີ່ມັກກິນຄີງ ບໍ່ວ່າຊິເຮັດອາຫານຫຍັງເນາະ ກໍມັກໃສ່ຄີງ ວ່າເປັນຫວັດນະ ເຮົາຕົ້ມກິນກໍດີເດ້ ຄີງ. ແມ່ນບໍ່? ແມ່ນ. ເປັນຫວັດ ເປັນຫວັດຕົ້ມຄີງກິນ. ແມ່ນ ຖ້າເປັນຫວັດ ຄັນບໍ່ສະບາຍນີ້ຕົ້ມຄີງເນາະ. ຕົ້ມນ້ຳມັນຕິ? ແມ່ນແຫຼະ ຕົ້ມນ້ຳ ຍຳແຕ່ຄີງຫຼາຍໆກໍໄດ້ຢູ່ດອກ ຢ້ານເຮົາບໍ່ໄຫວ. ກັດໄໝເຜັດເອີຍ? ກັດເອີຍ. ບໍ່. ເນາະ ເຜັດ ແຊບເລີຍ. ແຊບ. ທ່ານວີ ລູກກ້ວຍໄທ ຊາວນ້ອຍ ລູກກ້ວຍໄທເປາະ ເລືອກ ເລືອກ. ນ້ອງເພິ່ນວ່າຖ້າຊິເປັນ FC ຝັ່ງໄທຢາກມາຢາມກໍມາຢາມໄດ້. ແມ່ນໆ ບາງຄົນໃຄຢາກມາຢາມ ຢາກມາຫຼິ້ນ ກໍສາມາດມາຫຼິ້ນໄດ້ທຸກຄົນ. ໂອ້ ລົມມາແລ້ວ. ຝົນໃກ້ຊິຕົກແລ້ວ ຝົນຊິຕົກແລ້ວ. ແຊບຫຼາຍທຸກຄົນ. ຄືບ່າວມວຍໄດ້ໄປໃນໝູ່ບ້ານກັນດອນ ເຂົາກິນເຂົ້າພ້ອມໜ້າພ້ອມຕາ ແຮ່ງແຊບອີກ ກັບພໍ່ກັບແມ່ນ້ອງຫຼາຍໆຄົນ. ອັນນີ້ເລີຍຢຳໝູປາ ຢຳໝູປາ ມັນຈະເຍົາ ມັນຕ້ອງເຍົາເລີຍທ່າດຽວຢ່າງດຽວ. ໂອເຄເນາະ ເຮົາຈະກິນເຂົ້າກ່ອນເດີທຸກຄົນ ຕອນນີ້ເນາະ. ໂອ້ຍ ຕອນນີ້ເນາະ ເຮົາກຳລັງຈາກທີ່ເຮົາກິນ ຕ້ອງຂໍໂທດຂໍອະໄພແລ້ວມາ ໝົດແລ້ວເນາະທຸກຄົນ ມາຢ້ຽມມາຢາມ ແລ້ວກໍຂອງຝາກຂອງຕ້ອນ ອາຫານກໍແຊບອີ່ຫຼີເດີທຸກຄົນ ແຊບພໍດີເດີທຸກຄົນເນາະ. ພໍດີເຮົາມາຢາມເພິ່ນກໍເນາະ ເອົາໄກ່ກໍໄກ່ຕົວນ້ອຍໆ ໄກ່ຕົວນ້ອຍໆເນາະ ກິນ ໂອ້ ແຊບອີ່ຫຼີ ບໍ່ໄດ້ເວົ້າຕົວະ ບໍ່ໄດ້ເວົ້າຫຍອກທຸກຄົນ ແນວແຊບກໍແຊບອີ່ຫຼີເດ້ ເວົ້າຈາກໃຈອີ່ຫຼີເນາະ ບ່າວໂມຍ 100% ຄືວ່າແຊບ ເຮົາເຮັດກິນກໍປະມານນີ້ແຫຼະ ເພາະວ່າຜັກເປັນຫຍັງກໍຄົບຊຸດເນາະ ນ້ອງເພິ່ນໃສ່ເດີທຸກຄົນ ຮຽບຮ້ອຍແລ້ວນະ ເອົາ ແຕ່ຄລິບນີ້ກໍຈະ ມາສອຍໆ ກໍຈະບໍ່ຍາວຈະບໍ່ສັ້ນເກີນໄປເນາະ ພໍດີນ້ອງເພິ່ນເນາະທຸກຄົນ ພໍດີເປັນຄືມື້ທີ່ນ້ອງເພິ່ນພັກເດ້ ແມ່ນ ໆ ພັກວຽກກໍຄືພັກ ບໍ່ໄດ້ໄປໄຮ່ໄປສວນ ແລ້ວບໍ່ນີ້ເຮົາກໍຊິໄປນຳນ້ອງເພິ່ນຢູ່ ອັນນີ້ຄື ສະບາຍດີທຸກຄົນ ຕອນນີ້ເນາະ ກໍຄືບ່າວໂມຍ ຫຼັງຈາກທີ່ໄດ້ຖ່າຍນ້ອງນ້ອຍເນາະ ຊື່ລາວຄືຊື່ນາງນ້ອຍເດີທຸກຄົນ ຫຼັງຈາກໄດ້ຖ່າຍນ້ອງເພິ່ນແລ້ວ ນ້ອງເຮັດກິນເນາະ ເຮົາໄດ້ໄປກິນໄກ່ຢູ່ເຮືອນລາວ ລາວເຮັດກິນ ແຕ່ງກິນ ເຮັດຊົ່ວໄກ່ໃຫ້ກິນເນາະ ຫຼັງຈາກໄດ້ກິນແລ້ວເນາະ ບ່າວໂມຍກໍຈະເດີນທາງຕໍ່ເດີທຸກຄົນ ອັນນີ້ກໍຈະແມ່ນເຮືອນຂອງສາວນ້ຳເດີທຸກຄົນ ບໍ່ແມ່ນສາວນ້ຳ ສາວນ້ອຍເດີທຸກຄົນ ອັນນີ້ບ່າວໂມຍຈື່ແຕ່ສາວນ້ຳເດີທຸກຄົນ ໝູ່ບ້ານນີ້ກໍຄືໝູ່ບ້ານຕຸງແຕງ ເມືອງຕາໂອ້ຍເນາະ ເປັນຊົນເຜົ່າປາໂກະເດີທຸກຄົນ ເປັນຊົນເຜົ່າປາໂກະເດີ ບໍ່ແມ່ນຊົນເຜົ່າຕາໂອ້ຍເດີ ຢູ່ນີ້ແມ່ນຢູ່ເມືອງຕາໂອ້ຍ ແຕ່ເປັນຊົນເຜົ່າປາໂກະເດີ ຢູ່ນີ້ເຂົາເຈົ້າຈະເວົ້າພາສາແຕກຕ່າງກັນຫຼາຍເດີທຸກຄົນ ບໍ່ຄືກັນເດ້ ຕາໂອ້ຍກັບປາໂກະນີ້ແຕກຕ່າງກັນຫຼາຍທຸກຄົນ ນີ້ກໍຈະແມ່ນໝູ່ບ້ານທຸກຄົນ ຕອນນີ້ກໍຝົນກຳລັງຊິຕົກແຮງແລ້ວທຸກຄົນ ຕອນນີ້ເນາະ ກໍດີໃຈນ້ອງເພິ່ນ ເຖິງວ່າຊິບໍ່ສະບາຍປານໃດເນາະ ນ້ອງເພິ່ນກໍຍອມເສຍເວລາເນາະ ຍອມທີ່ຈະຢູ່ກັບເຮົາເນາະ ອັນນີ້ກໍຈະແມ່ນນ້ອງນ້ອຍເດີທຸກຄົນ ກໍຝາກທຸກຄົນທີ່ເຂົ້າມາເບິ່ງ ກໍຝາກກົດຕິດຕາມເນາະ ເປັນກຳລັງໃຈໃນການເຮັດເດີ ໂອເຄເນາະ ຄລິບນີ້ກໍຈະບໍ່ຍາວຈະບໍ່ສັ້ນເກີນໄປ ບາຍບາຍທຸກຄົນ ຢູ່ແລ້ວ.